ເດືອນແຫ່ງບຸນສົງການ, ພະພຸດທະຮູບບູຮານສະເດັດຂຶ້ນມາໃຫ້ລູກຫຼານໄດ້ຫົດສົງ. ສະບາຍດີ ພໍ່ແມ່ພີ່ນ້ອງຊາວລາວ ແລະ ຊາວໄທທຸກທ່ານ. ມື້ນີ້ບອຍ ເດຊາວັດ ຈະພາທຸກທ່ານມາຕິດຕາມການຂຸດຄົ້ນວັດຖຸບູຮານທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໃນວັນທີ 31 ເດືອນ 3 ປີ 2024 ແລະ ວັນທີ 1 ເດືອນ 4 ປີ 2024. ນັບໄດ້ວ່າເປັນອີກສອງມື້ທີ່ໄດ້ຄົ້ນພົບຫຼັກຖານທາງປະຫວັດສາດທີ່ບົ່ງບອກເຖິງການເປັນມາຂອງວັດຖຸບູຮານທີ່ມີອາຍຸການລະນານຫຼາຍກວ່າ 100 ປີ. ໂດຍເບິ່ງຈາກບູຮານສະຖານແລ້ວ, ອົງພະທາດລົ້ມຈາກທິດຕາເວັນຕົກມາຫາທິດຕາເວັນອອກ ແລະ ສີລາຈາລຶກໄດ້ເຮັດໃຫ້ຮູ້ວ່າອົງພະທາດຖືກສ້າງກ່ອນພະພຸດທະຮູບແນ່ນອນ. ເບິ່ງຈາກການຈົມລົງຂອງວັດນີ້ ຕ້ອງຍ້ອນປະຫວັດໄປອີກຫຼາຍຮ້ອຍປີ. ພະພຸດທະຮູບມາລວມກັນຈາກຫຼາຍແຫ່ງທີ່ແຕກຕ່າງກັນ, ມີຫຼາຍພຸດທະສິນ ບົ່ງບອກໃຫ້ຮູ້ວ່າໃນອະດີດເປັນວັດວິຫານທີ່ຍິ່ງໃຫຍ່ ແລະ ຄາດວ່າມີບູຮານສະຖານອີກຫຼາຍຖືກຝັງຢູ່ໃຕ້ສິ່ງປຸກສ້າງທີ່ຄົ້ນພົບ. ໂດຍເບິ່ງຈາກແນວການລົ້ມຂອງອົງພະທາດ, ວັນສຸດທ້າຍຂອງເດືອນມີນາ ຕ້ອນຮັບເດືອນເມສາ ທີ 31 ເດືອນ 3 ປີ 2024 ໄດ້ຄົ້ນພົບພະພຸດທະຮູບ 10 ອົງ, ພະພິມໃບໂພຫົກອົງ, ພະຫໍສະຫວັນສາມອົງ, ຫີນຄ້າຍຄືລູກນິມິດໜຶ່ງກ້ອນ ພົບໃນຄວາມເລິກ 4 ແມັດ ຫ່າງຈາກຈຸດທີ່ພົບພະທາດມາທາງທິດໃຕ້ 30 ແມັດ. ເປັນມື້ທີ່ມີນິມິດໝາຍທີ່ດີ ທີ່ໄດ້ຂຸດພົບສິ່ງທີ່ຄ້າຍຄືລູກນິມິດທີ່ເຮັດດ້ວຍຫີນທີ່ຂັດກ້ຽງກົມງາມ ທີ່ຢູ່ໃຕ້ດິນຊາຍເລິກ 4 ແມັດ ຕິດຕີນເສົາຂອງສິມທີ່ມີການຂຸດຄົ້ນ. ແລະ ມາໃນວັນທີ 1 ເດືອນ 4 ປີ 2024 ໄດ້ຄົ້ນພົບການຈາລຶກທີ່ສຳຄັນທີ່ບົ່ງບອກເຖິງອາຍຸການຂອງອົງພະພຸດທະຮູບທີ່ຄົ້ນພົບໃນມື້ນີ້, ເຊິ່ງມີການຈາລຶກຢູ່ກ້ອງຖານພະພຸດທະຮູບ ຂຽນເປັນພາສາລາວວ່າ 865. ສັນນິຖານໄດ້ວ່າອາດຈະສ້າງໃນປີ ຈ.ສ. 865 ເຊິ່ງຖ້າທຽບໃສ່ກັບປີ ພ.ສ. ແລ້ວ ແມ່ນປີ 2046 ແລະ ຖ້າທຽບໃສ່ປີ ຄ.ສ. ແມ່ນປີ 1503. ຖ້າສ້າງມາຕັ້ງແຕ່ຕອນນັ້ນເມື່ອປີ ຈ.ສ. 865 ນັບມາຮອດປັດຈຸບັນແມ່ນກໍມີອາຍຸເຖິງ 521 ປີຜ່ານມາແລ້ວ. ທັງນີ້ທັງນັ້ນເປັນພຽງການສັນນິຖານ. ທ່ານມີຄວາມຄິດເຫັນແນວໃດ ສາມາດຄອມເມັນແລກປ່ຽນກັນໄດ້. ຖ້າຫາກແມ່ນໃນຍຸກສະໄໝ 521 ປີທີ່ຜ່ານມາ, ເຊິ່ງຈະກົງກັບບັນດາກະສັດຕ່າງໆທີ່ຄອງລາຊະສົມບັດຕາມເມືອງຕ່າງໆດັ່ງນີ້, ກົງກັບຍຸກຂອງລ້ານຊ້າງ ແມ່ນສະໄໝເຈົ້າວິສຸນນະລາດ, ກົງກັບພະເມືອງແກ້ວແຫ່ງລ້ານນາ ແລະ ກົງກັບເຈົ້າເສດຖາແຫ່ງອະຍຸດທະຍາ ເປັນຕົ້ນ. ນອກຈາກນັ້ນໃນວັນທີ 1 ເດືອນ 4 ປີ 2024 ຍັງໄດ້ຄົ້ນພົບພະພຸດທະຮູບ 10 ອົງ, ພະໃບໂພສອງອົງ, ພະເສມາ 28 ພະອົງ ໜຶ່ງອົງ, ພະປາງລີລາໜຶ່ງອົງ, ເຊິ່ງແຕ່ລະອົງພົບໃນຄວາມເລິກ 4 ແມັດ ຫ່າງຈາກຈຸດທີ່ພົບພະທາດມາທາງທິດຕາເວັນອອກ 20 ຫາ 30 ແມັດ. ລວມຕັ້ງແຕ່ມື້ຂຸດຄົ້ນເລີ່ມແຕ່ວັນທີ 11 ເດືອນ 3 ປີ 2024 ຈົນເຖິງວັນທີ 1 ເດືອນ 4 ປີ 2024 ໄດ້ພົບພະພຸດທະຮູບທັງໝົດ 183 ອົງແລ້ວ. ການຂຸດຄົ້ນນັ້ນຍັງຄົງດຳເນີນຕໍ່ໄປ. ຝາກທຸກທ່ານຕິດຕາມເປັນກຳລັງໃຈໃຫ້ກັບທີມງານການຂຸດຄົ້ນ. ຂໍບາລະມີສິ່ງສັກສິດທັງຫຼາຍ ຈົ່ງປົກປັກຮັກສາທຸກທ່ານ, ຈົ່ງມີແຕ່ຄວາມໂຊກດີ, ໂຊກໝານ, ລ່ຳລວຍ, ທຳມາຄ້າຂາຍຂຶ້ນ, ເຮັດສິ່ງໃດກໍຂໍໃຫ້ປະສົບຜົນສຳເລັດ, ມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ປະສົບຜົນສຳເລັດທຸກສິ່ງທຸກຢ່າງ ໃນບຸນສົງການ, ບຸນຫົດນ້ຳປີໃໝ່ລາວທີ່ຈະມາເຖິງນີ້ດ້ວຍເທີ້ນ. ສາທຸ.